ເອົາ ມື້ນີ້ເຮົາກໍພາກັນມາໄລ່ນົກຢູ່ແຄມຂອງເນາະ ມານຳກັນປະມານ 10 ຄົນມື້ນີ້. ນົກກໍໄດ້ຕາມທີ່ເຫັນແລ້ວເນາະ ເຮົາບໍ່ໄດ້ຖ່າຍຕອນທີ່ເຮົາກາງ ຕອນທີ່ເຮົາໄລ່ມາເນາະ ເຮົາກໍເລີຍມາຖ່າຍຕອນທີ່ເຮົາກູ້ດ່າງແລ້ວໆ ແລ້ວກໍເກັບນົກເຂົ້າກະສອບໄວ້ເນາະ. ອັນນີ້ຄືລອບດຽວເນາະ ລອບດຽວກໍຊິໄດ້ປະມານນີ້. ເອົາ ແຖວໃດເຄີຍໄລ່ເຄີຍຫານົກແບບນີ້ແດ່ ຄອມເມັນມາເດີ ບ່ອນໃດມີ ບ້ານໃດມີແດ່. ມື້ນີ້ກໍຖືວ່າໝານຢູ່ເນາະ. ມື້ນີ້ເຮົາກໍມາໄລ່ ໄລ່ແລ້ວເຮົາຊິໄປແບ່ງປັນກັນຢູ່ເທິງບ້ານເນາະ. ດຽວໄປຕິດຕາມກັນເບິ່ງວ່າເຮົາຊິໄດ້ຫຼາຍ ຫຼື ໄດ້ໜ້ອຍ ຫຼື ໄດ້ຜູ້ເທົ່າໃດກັນເນາະ. ເອົາ ຫຼັງຈາກທີ່ເຮົາເກັບໄດ້ມາດົນເຕີບແລ້ວເນາະ ມັນກໍໄດ້ຫຼາຍພໍສົມຄວນຢູ່ເນາະ ແຕ່ກໍຍັງເກັບບໍ່ເບິດຈັກເທື່ອນະ. ກໍຖືວ່າຫຼາຍຢູ່ເນາະ ມື້ນີ້ນົກທີ່ເຮົາໄດ້ເນາະ. ຄລິບຂອງເຮົາກໍເລີ່ມມີບັນຫາພີ່ນ້ອງ ເພາະວ່າສຽງຂອງຄລິບມັນບໍ່ເຂົ້າກ້ອງເລີຍເນາະ ເຮົາກໍບໍ່ຮູ້ວ່າເກີດເຫດຫຍັງຂຶ້ນເນາະ. ດຽວຄລິບໜ້າເຮົາຈຶ່ງແກ້ໄຂໃຫ້ເນາະ ແຕ່ຄລິບນີ້ມັນບໍ່ມີສຽງເນາະ ຕ້ອງຂໍອະໄພຫຼາຍໆ. ເອົາ ຫຼັງຈາກທີ່ເຮົາເກັບນົກແລ້ວໆ ກໍໄດ້ປະມານນີ້ເນາະ. ດຽວເຮົາຊິຂຶ້ນໄປແບ່ງໄປປັນກັນຢູ່ເທິງບ້ານເນາະ ເພາະວ່າຕອນນີ້ເຮົາຢູ່ແຄມຂອງເນາະ ມັນມືດເນາະ. ເຮົາຊິໄປນັບໄປປັນດຽວຢູ່ບ່ອນແຈ້ງເນາະ ດຽວໄປຕິດຕາມກັນເລີຍພີ່ນ້ອງ. ເອົາ ຕອນນີ້ເຮົາກໍຂຶ້ນມາຮອດເທິງບ້ານກັນເປັນທີ່ຮຽບຮ້ອຍເນາະ ເຮົາກຳລັງຊິມາປັນນົກກັນເນາະ. ມາລຸ້ນກັນວ່າເຮົາຊິໄດ້ຄົນລະເທົ່າໃດເນາະພີ່ນ້ອງເນາະ. ມາຕິດຕາມກັນເບິ່ງວ່າເຮົາຊິໄດ້ຫຼາຍ ຫຼື ໄດ້ໜ້ອຍສ່ຳໃດໃນຄືນນີ້. ໄປເບິ່ງກັນວ່າຄົນ 10 ຄົນນີ້ຊິໄດ້ຄົນລະເທົ່າໃດເນາະ. ຕອນນີ້ກຳລັງນັບປັນກັນຢູ່ເນາະ ເຮັດເປັນພູດປັນກັນ. ເອົາມາຮອດລອບສຸດທ້າຍເນາະ ທີ່ເຮົາປັນກັນເປັນກອງສຸດທ້າຍ. ຫຼັງຈາກທີ່ເຮົານັບປັນກັນມາ ກໍລວມໆແລ້ວກໍປະມານ 1000 ກວ່າໂຕເນາະ ນົກທີ່ເຮົາໄດ້ມາມື້ນີ້ເນາະ ກໍມາປັນກັນຄົນ 10 ຄົນເນາະ ໄດ້ຜູ້ລະເລັກລະນ້ອຍແລ້ວເນາະ ປັນກັນມາກິນເພິ່ນວ່າ. ເອົາ ຢ່າລືມເດີ ຜູ້ໃດເບິ່ງຄລິບນີ້ຢ່າລືມກົດຕິດຕາມ ກົດໄລ ກົດແຊ ເບິ່ງຄລິບຕໍ່ໄປວ່າເຮົາຊິໄປໃສກັນຕໍ່ ວ່າເຮົາຊິພາໄປເຮັດຫຍັງຫາຫຍັງເນາະ ຢ່າລືມຕິດຕາມກັນເດີ. ສຳລັບຄລິບນີ້ເຮົາກໍຂໍຈົບພຽງສ່ຳນີ້ເນາະ.